ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາໃຫ້ຄວາມຮູ້ວ່າວິທີການກວດເຊັກໂທລະສັບມືຖືຕົວເອງວ່າສາມາດເຮັດວຽກໄດ້ປົກກະຕິບໍ່ເນາະ, ສຳລັບມືຖືໂທລະສັບທີ່ວ່າເປັນແອນດຣອຍເດີ. ຄລິບນີ້ ໄປເບິ່ງນຳກັນເລີຍ. ຂ້ອຍກໍຈະມີໂທລະສັບແອນດຣອຍສອງເຄື່ອງເນາະ, ນີ້ ເຄື່ອງນີ້ເປັນຊຳຊຸງ ສ່ວນເຄື່ອງນີ້ເປັນເທັກໂນສະປາກ ສະປາກ 34 ເນາະ. ກໍຄືມັນຈະມີຂໍ້ແຕກຕ່າງ ກໍຄືສອງເຄື່ອງນີ້ເປັນ ເຄື່ອງນີ້ເປັນເຄື່ອງທີ່ບໍ່ສົມບູນເນາະ, ກໍຄືສະແກນລາຍນິ້ວມືມັນຂາດ, ສ່ວນເຄື່ອງນີ້ເປັນເຄື່ອງທີ່ວ່າສົມບູນແບບ. ກໍລະນີໂຕນີ້ເນາະ ໃຊ້ເປັນກໍລະນີສຶກສາ ເວລາເຮົາຊື້ເຄື່ອງໃໝ່ເນາະ ຫຼືວ່າເຄື່ອງໂທລະສັບມືສອງເນາະ, ໃຫ້ເຮົາສາມາດໂຫຼດແອັບໂຕນີ້ມາເນາະ. ນີ້ມັນຊິຂຽນວ່າຂໍ້ມູນອຸປະກອນນີ້ ໂຫຼດມາໃສ່ໃນໂທລະສັບເນາະ ນີ້ ເພື່ອເຮົາຈະເຂົ້າມາທົດສອບ ຫຼືວ່າຣັນເບິ່ງວ່າໂທລະສັບເຮົານະ ມັນສາມາດເຮັດວຽກໄດ້ປົກກະຕິບໍ່ເນາະ. ເຮົາກໍເປີດແອັບຂຶ້ນມາ ກົດເລີ່ມ ມັນກໍຈະມີໂຄສະນາຂຶ້ນມາເນາະ ເພາະວ່າເປັນແອັບຟຣີໂຕນີ້ ບໍ່ໄດ້ແມ່ນເສຍເງິນ. ປິດອອກ ປິດອອກໂຕນີ້ກໍ ນີ້ເນາະ ມັນກໍຈະຢູ່ໜ້າຕ່າງທຳອິດເລີຍ ແຜງຄວບຄຸມນີ້ເນາະ. ນີ້ຄືມັນກໍຈະບອກຊື່ລຸ້ນເນາະ ແລ້ວກະຊື່ຊອບແວແອນດຣອຍປັດຈຸບັນເນາະ. ໂຕນີ້ກໍຄືກັນເນາະ ໂຕນີ້ແຣມເນາະ ລະດັບການໃຊ້ງານຂອງແຣມຫັ້ນນະ ມັນເຮັດວຽກໜັກບໍ່ນັ້ນນີ້ເນາະ. ນີ້ເຫັນບໍ່ ການອ່ານຂຽນຂອງ CPU ເນາະ ມັນມີແປດແກນ ໂຕນີ້ກໍແປດແກນຄືກັນ. CPU ໂຕນີ້ເປັນ ມັນຈະບອກລາຍລະອຽດໄດ້ເນາະ Samsung Exynos 1580 ເນາະ. ສ່ວນໂຕນີ້ມັນຈະເປັນ MediaTek Helio G81 ເນາະ ແປດແກນຄືກັນເນາະ. ເຫັນບໍ່ ເຊັນເຊີນີ້ 34 ໂຕ ໂຕນີ້ ເຄື່ອງໂຕ Samsung A56 ນີ້. ສ່ວນໂຕ Tecno Spark 34 ໂຕນີ້ມັນຈະເປັນ 18 ໂຕເນາະ ເຊັນເຊີ. ກົດເຂົ້າເບິ່ງໄດ້ ມັນຈະມີເຊັນເຊີຫຼາຍກວ່າເນາະ. ເຮົາມາ ຈາກນັ້ນເຮົາກວດທີລະຢ່າງກໍໄດ້ ກົດມາທີ່ອຸປະກອນນີ້ເນາະ ແຖບອຸປະກອນນີ້ ນີ້ ໂຕນີ້ກໍຄືກັນເນາະ ກົດມາທີ່ອຸປະກອນ ມັນກໍຈະບອກລາຍລະອຽດເນາະ ມີຫຍັງ ໂທລະສັບ ຍີ່ຫໍ້ ໂມເດວ ນັ້ນນີ້ແຫຼະ. ການບໍລິການລະບົບ ບາດນີ້ ລະບົບນີ້ມັນຈະຣັນຢູ່ໃນລະບົບປະຕິບັດການແອນດຣອຍ ໂຕນີ້ແອນດຣອຍ 16 ໂຕນີ້ ໂຕລ່າສຸດເລີຍໂຕນີ້. ອັນນີ້ແອນດຣອຍ 14 ສູງສຸດໄດ້ສ່ຳນີ້ເນາະ. ນີ້ບອກເບິດໂຕນີ້ກະ ສຳລັບລະບົບ CPU ເນາະ ມັນກໍຈະບອກລາຍລະອຽດ CPU ໂປຣເຊສເຊີແບບ 64 ບິດນີ້ CPU GPU ໂຕນີ້ກໍຄືກັນເນາະ CPU ເຄືອຂ່າຍເນາະ ເຄືອຂ່າຍໂຕນີ້ແມ່ນ ເຄືອຂ່າຍກໍຄືມັນເຊື່ອມ Wi-Fi ຢູ່ເນາະ ໂຕນີ້ -51 dB ໂຕນີ້ແມ່ນຍິ່ງລົບຕ່ຳເທົ່າໃດແຮ່ງດີເນາະ ຍິ່ງລົບສູງເທົ່າໃດແຮ່ງດີເນາະ ລົບໂຕນີ້ນະ ຄ່າລົບສູງເທົ່າໃດແຮ່ງດີເນາະ. ເຄືອຂ່າຍໂຕນີ້ກໍໃຊ້ນະຄືກັນເນາະ ເຫັນບໍ່ ເຮົາສາມາດເບິ່ງໄດ້ວ່າ ໂທລະສັບໂຕນີ້ມັນດູດສັນຍານແຮງບໍ່ເນາະ ຍິ່ງຄ່າລົບເທົ່າໃດແຮ່ງດີເນາະ ໂຕນີ້. ສະແດງວ່າມັນຢູ່ໃກ້ເຣົາເຕີເນາະ ກໍຈະບອກ ເບິ່ງເດີ ຂ້ອຍຊິລອງປິດ Wi-Fi ໂຕນີ້ ປິດ Wi-Fi ມັນຈະໄດ້ 5G ເນາະ ໂຕນີ້. ເຫັນບໍ່ ມັນຈະປ່ຽນເລີຍ. ໂຕນີ້ຄ່າລົບຍິ່ງສູງແຮ່ງອັນນັ້ນເນາະ ແຮ່ງບໍ່ໂອເຄເນາະ. ຍິ່ງຄ່າລົບສູງເທົ່າໃດ ມັນແຮ່ງອັນນ່າ ມັນແຮ່ງຊ້າເນາະ. ນີ້ເຫັນບໍ່ ຕົວເລກຕົວນີ້ແຮ່ງຕ່ຳເທົ່າໃດແຮ່ງດີເນາະ. ບອກ ເວົ້າຜິດເມື່ອກີ້ນີ້. ນີ້ເຫັນບໍ່ ມັນຣີສະຕາດໃໝ່ຕົວນີ້ ຣີສະຕາດແອັບໃໝ່. ຕົວນີ້ໄວ້ເປັນສຶກສາ ກໍລະນີສຶກສາເນາະ. ເວລາເຮົາຊື້ເຄື່ອງມືສອງ ເຮົາໂຫຼດແອັບຕົວນີ້ມາເຊັກໄດ້. ນີ້ເນາະ ຕົວນີ້ -51 ຕົວນີ້ -94 ນີ້ບໍ່ຢາກດີປານໃດນີ້ 5G ນີ້ ສັນຍານບໍ່ຄ່ອຍດີປານໃດ. ຈະວ່າຈັດເກັບເນາະ ການຈັດເກັບກໍຄືແຣມກັບຣອມເນາະ. ຕົວນີ້ຣອມຂ້ອຍ 256 ຈະບອກຂ້ອຍປະມານນີ້ເນາະ. ເຫຼືອແຣມນີ້ ມັນກໍຈະບອກວ່າເຫຼືອເທົ່າໃດ ເຫຼືອເທົ່າໃດແຣມ. ຕົວນີ້ຄືກັນເນາະ ແບັດເຕີຣີ ຄວາມຈຸ ສະຖານະເປີເຊັນເນາະ ອຸນຫະພູມເນາະ. ນີ້ເຮົາເບິ່ງຢູ່ນີ້ໄດ້ ອຸນຫະພູມແບັດເນາະ. ສຸຂະພາບແບັດກໍຄືວ່າໂອເຄເນາະ ດີຕອນນີ້. ຕົວນີ້ຄືກັນເນາະ ໜ້າຈໍມັນເປັນແບບ ຕົວນີ້ມັນກໍຈະບອກຄືກັນເນາະ ຊະນິດໜ້າຈໍ ມັນກໍເປັນໜ້າຈໍແບບ Full HD ທຳມະດາຕົວນີ້. Refresh rate 120 ເຮີດເນາະ ມັນບອກນີ້ ເຫັນບໍ່? ເບິ່ງເດີ ມັນບອກເມື່ອກີ້ນີ້ 120 ເຮີດນີ້ຮອງຮັບ. ເບິ່ງ ຊິເຂົ້າເບິ່ງໃນຕັ້ງຄ່າວ່າມັນຮອງຮັບບໍ່. ແມ່ນອີ່ຫຼີນີ້ ມັນຮອງຮັບ 120 ເຮີດ ຕົວນີ້ເຫັນບໍ່? ຈໍເຄື່ອງນີ້ ເຄື່ອງນີ້ຄືກັນເນາະ ເຄື່ອງນີ້ໄດ້ຢູ່ແລ້ວນີ້. ມັນກໍຈະບອກເທັກໂນໂລຢີຂອງຈໍພ້ອມ ລະອຽດຕື່ມ. ນີ້ກ້ອງ ລະດັບກ້ອງ ກ້ອງຕົວນີ້ມີສອງໂຕເນາະ ກ້ອງຫຼັງ ໜ້າຫຼັງ ກ້ອງຫຼັງນີ້ສອງໂຕ. ນີ້ຕົວນີ້ ຕົວນີ້ ຕົວນີ້ ມັນຈະບອກເລີຍ ມີສາມໂຕໃນກ້ອງ ໜຶ່ງ ສອງ ສາມ. ແຕ່ວ່າຕົວນີ້ບໍ່ເຫັນອັນໜຶ່ງນີ້ ກ້ອງນີ້ ກ້ອງຫຼັງນີ້ບໍ່ເຫັນໂຕໜຶ່ງ ສະແດງວ່າມັນອາດຈະເພບໍ່ນີ້ ຕົວນີ້ ກ້ອງຕົວນີ້ອາດຈະເພອັນໜຶ່ງ ມັນເຫັນໂຕດຽວເນາະ. ກ້ອງໜ້າມັນຈະລະບຸເລີຍ 8 ລ້ານພິກເຊວ. ເຊັນເຊີບາດນີ້ ເຊັນເຊີມັນກໍຈະມີຫຼາຍເຊັນເຊີເນາະ ໄຈໂຣສະໂຄບ ອີ່ຫຍັງໆ ເຕັມມາຍະຢູ່ນີ້ແຫຼະ ແມ່ເຫຼັກ. ຕົວນີ້ກໍຄືກັນເນາະ ຕົວນີ້ສຳຄັນເນາະ ຕົວນີ້ການທົດສອບນີ້ ມາການທົດສອບເລີຍກໍໄດ້. ຢາກຮູ້ວ່າໂທລະສັບເຈົ້ານະ ໂທລະສັບເຮົານະສາມາດໃຊ້ງານປົກກະຕິບໍ່ ນີ້ຄືເຄື່ອງນີ້ເນາະ. ຂ້ອຍຈະທົດສອບໄຟສາຍເນາະ ເຫັນບໍ່? ກົດໃສ່ມັນກໍເປີດຂຶ້ນມາແລ້ວນີ້. ລຳໂພງ ກົດໃສ່ມັນກໍມີສຽງ. ຫູຟັງ ເຮົາອາດຈະເອົາຫູແນບເບິ່ງເນາະ ຫູຟັງສົນທະນາຕົວນີ້. ຕົວນີ້ບໍ່ຮູ້ວ່າແມ່ນຫຍັງຕົວນີ້ ບໍ່ເຄີຍໃຊ້. ສັ່ນ ນີ້ສະແກນນິ້ວ ການທົດສອບສະແກນລາຍນິ້ວມືນີ້ ຕົວນີ້ໄດ້ ຕົວນີ້. ແລ້ວຕົວນີ້ເນາະ ເຂົາຈະມາເບິ່ງຄືກັນເນາະ ການທົດສອບສະແກນລາຍນິ້ວມື ເຫັນບໍ່? ເຮົາຕິກໃສ່ແລ້ວມັນສະແກນບໍ່ໄດ້. ຂ້ອຍຮູ້ຢູ່ວ່າມັນຂາດນີ້ ຂ້ອຍຢາກທົດສອບເບິ່ງ ມັນບໍ່ໄດ້ໂລດນີ້. ເຊັນເຊີຕົວອື່ນມັນກໍເຮັດວຽກປົກກະຕິ. ໄຟສາຍບໍ່ໄດ້ ໄຟສາຍກໍບໍ່ໄດ້ຕົວນີ້. ລຳໂພງ ໄດ້ຢູ່. ປຸ່ມເພີ່ມສຽງ ລົດສຽງ ໄດ້ ລົດສຽງ ໂອເຄ ໄດ້. ນີ້ເຫັນບໍ່ ມັນຈະມີ ໄດ້ ຖ້າໄດ້ມັນຈະຂຶ້ນໝາຍຕິກແບບນີ້ເນາະ. ໄດ້ຕົວນີ້ ການສັ່ນສະເທືອນນີ້ ມໍເຕີສັ່ນໄດ້ ບລູທູດ ບລູທູດໄດ້ບໍ່? ເປີດໄດ້ບໍ່? ບລູທູດໄດ້ຢູ່ ມີແຕ່ສະແກນນິ້ວກັບກ້ອງໜ້າ ກ້ອງອີກໂຕໜຶ່ງບໍ່ໄດ້ເນາະ ກ້ອງໂຕນີ້ບໍ່ໄດ້. ເຄື່ອງນີ້ບໍດີ້ຢາກແອ່ນໜ້ອຍໜຶ່ງ ເຫັນບໍ່? ມັນບໍ່ຢາກທ່ຽງ. ມັນອາດຈະເກີດຈາກການຕົກບໍ່ນັ້ນນີ້ເນາະ. ນີ້ ຕົວນີ້ແມ່ນພື້ນຖານການເຊັກເນາະ. ເວລາເຮົາຢາກຊື້ໂທລະສັບນະ ນີ້ ເຮົາມາເຊັກຢູ່ໃຊ້ແອັບຕົວນີ້ເລີຍກໍໄດ້ ມາເຊັກໃນນີ້ເລີຍ. ສົມມຸດເຂົ້າມານີ້ເນາະ ແຜງຄວບຄຸມນີ້ ນີ້ເຮົາມາເບິ່ງລຸ້ນຫຍັງມັນເນາະ. ຢ້ານວ່າມັນເປັນເຄື່ອງທີ່ວ່າ ຫຍັງວະ ເຄື່ອງກັອບຫັ້ນນະ. ສົມມຸດຊຳຊຸງກັອບ ເຮົາໂຫຼດແອັບຕົວນີ້ມາ ມາເບິ່ງເນາະ ມັນຈະບອກລາຍລະອຽດຢູ່ນີ້ ເພາະວ່າມັນຕົວະກັນບໍ່ໄດ້ຕົວນີ້. ແລ້ວກະມາເບິ່ງການທົດສອບມັນເນາະ. ການທົດສອບ ເຮົາມາທົດສອບແຕ່ລະຢ່າງລະຢ່າງມັນເນາະ ວ່າມີຕຳໜິຫຍັງແດ່ ຕາມທີ່ເຂົາລະບຸໄວ້ບໍ່. ຕົວນີ້ກໍຄືກັນເນາະ ຕົວນີ້ເຮົາຮູ້ແລ້ວວ່າມັນບໍ່ໂອເຄເນາະ. ເອົາ ສຸດທ້າຍນີ້ ຖ້າວ່າຄລິບນີ້ມີປະໂຫຍດເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ບາຍບາຍ ເຈີກັນຄລິບໜ້າ.